ບາຍດີ ສະບາຍດີພີ່ນ້ອງ. ສະບາຍດີພີ່ນ້ອງ. ບໍ່ໄດ້ເຈີກັນມາແຕ່ເຫິງ. ເອີ ນັ້ນ ຫຍັງກໍລູກ? ພໍ້ກັບນ້ອງພໍໃຈເນາະ. ເຈີນ້ອງພໍໃຈເວົ້າໃຫ້ຟັງແລ້ວ. ເອີ ໃສ່ຫຍັງວະ? ນ້ອງລິນດາ ພໍໃຈໃສ່ປະຈຸປະຈຸ ນ້ອງລິນດາໃສ່ສູນ ພີ່ນ້ອງເນາະ. ແຫ່ຜ້າປ່າເດີພີ່ນ້ອງ ແຫ່ຜ້າປ່າ ແຫ່ຜ້າປ່າສາມັກຄີເນາະ ບ້ານ ເອີ ແຫ່ຜ້າປ່າບ້ານນາຈິກ. ກ່ອນຊິຫາເວລາຖ່າຍຄລິບໄດ້ກໍບໍ່ແມ່ນງ່າຍໆ ມັນຊິຕິດສຽງເພງ. ບ້ານນາຈິກ ໂຄນສົມວົງ ເມືອງໄຊພູທອງເນາະ ພີ່ນ້ອງ ແຂວງສະຫວັນນະເຂດເນາະ. ເອີ ລໍເບິ່ງບັດກອງຜ້າປ່າເພິ່ນມາແລ້ວເນາະ ພີ່ນ້ອງເນາະ ຈັ່ງເບິ່ງເນາະ. ນີ້ເບິ່ງພາບບັນຍາກາດລວມໆໄປກ່ອນພີ່ນ້ອງ. ສາວນ້ອຍ ຜູ້ສາວນ້ອຍເພິ່ນມ່ວນ. ທີມງານແຫ່ຜ້າປ່າເຮົາກໍຫຼາຍເຕີບ ດຽວເພິ່ນມາເຮົາຊິຖ່າຍເບິ່ງເນາະພີ່ນ້ອງ. ກ່ອນຊິແຫ່ຜ້າປ່າເນາະພີ່ນ້ອງ ເຄື່ອງສຽງເຮົາ. ບັນຍາກາດເນາະພີ່ນ້ອງ ບັນຍາກາດແຫ່ຜ້າປ່າບ້ານນາຈິກເນາະ. ຜູ້ສາວ ສາວເຮືອບ້ານນາຈິກເນາະ ສາວຊຳນ້ອຍ ເບຍ. ມ່ວນໆ ພີ່ນ້ອງ ມ່ວນໆ. ເປັນຫຍັງ? ກິນເບຍ ເບຍ ກິນເບຍ. ແກ້ວງາມ ແກ້ວງາມ. ເອີ ເອົາ ຍົກ ຍົກ. ເອີ ເພິ່ນໂພ ບັນຍາກາດເນາະ ມ່ວນຊື່ນ ພໍ່ຄ້າງົວ. ເອີ ແມ່ໃຫຍ່ທວດເນາະ. ເພິ່ນມາເພິ່ນທັກທາຍກັນເນາະ ພຸ້ນນະ. ນີ້ກໍສາວພິມເນາະພີ່ນ້ອງ ສາວບ້ານເຮົາເນາະ ນີ້ກໍໄດ້ ອອກລາຍນີ້ກໍພອນແດ່ກ່ອນ. ເອີ ນັ້ນນະເນາະ. ເອີ ຜ້າປ່າເນາະ ຜ້າປ່າ ຜ້າປ່າ. ຕອນນີ້ຢູ່ຫຼັກບ້ານເນາະ ກາງບ້ານ ເອີ ສາລາບ້ານ ເອີ ບໍ່ແມ່ນຫຼັກບ້ານເວາະ. ເອົາເລີຍ ຍົກໆ. ບັນຍາກາດອ້ອມແອ້ມແຖວນີ້ເລີຍນະພີ່ນ້ອງ. ເອີ ອັນນີ້ຄືລົດແຫ່ເຮົາເນາະ. ເພິ່ນຊິແຫ່ຜ້າປ່າເນາະພີ່ນ້ອງເອີຍ. ອັນນີ້ກໍໂຊເຟີເຮົາເນາະ ໂຊເຟີເຮົາ ໂຊເຟີ ໂຊເຟີເນາະ. ເອີ ອັນນີ້ລູກສາວຂ້ອຍເນາະ ອັນນີ້ຄົນສວຍ ຄົນສວຍ ລູກຫຼ້າ. ວົນວຽນຢູ່ແຖວນີ້ເນາະພີ່ນ້ອງເນາະ ວຽນໄປວຽນມາແຖວນີ້ແຫຼະເຮົາ ກັບບັນຍາກາດ ນີ້ໆໆ ຜ້າປ່າ. ແມ່ບີ ຕອນນີ້ກຳລັງແຫ່ລົງວັດເນາະພີ່ນ້ອງເນາະ ຮອດວັດບ້ານຈິກແລ້ວ ແຫ່ຜ້າປ່າກິນເບຍໄປນຳເນາະ. ໂຊເຟີ ໂຊເຟີ. ເຂົາລົງຈັດສະຖານທີ່ແລ້ວ ຄືບໍ່ໃຫ້ຫຍັງລົງໂລດແຫຼະ. ບັນຍາກາດເນາະ ຄົນຫຼາຍໆເດ້ພີ່ນ້ອງ. ເບິ່ງລູກ ແປັບໜຶ່ງເດີ ໂທດເດີ ໃຫ້ຖ່າຍບັນຍາກາດແດ່. ບັນຍາກາດຢູ່ບ້ານ ສຽງຄົນຢູ່ບ້ານ. ລາງວັນທີໜຶ່ງເດີ. ໝານໆເດີພີ່ນ້ອງ ໝານໆ. ອ້າວ ເຈີກັນ. ອາຈູ ອາໂຈ ອາເຈ ອາ ນ້ຳມົນ ນີ້ນ້ອງນ້ຳມົນ ນ້ອງໝວຍ ນ້ອງໂນດຊິ ບັນຍາກາດເນາະພີ່ນ້ອງນີ້ ອາຈູ ອາຈູ ແມ່ນ. ທີ່ຈິງນັ້ນຄືບອກໃຫ້ເອົາບາດເນາະ ແຫ່ຈັດດຽວນີ້ນະ. ໂອ້ຍ ເຮົາລະລໍຢູ່ທາງນັ້ນນະ. ເຫັນແລ້ວ ມັນຮ້ອນບໍ່? ໂອ້ຍ ເອີ ຜູ້ສາວ ຜູ້ສາວມີຜູ້ໜຶ່ງດອກໃນບ້ານນາຈິກ. ໄປມ່ວນນຳກັນ ຖືແກ້ວແລ່ນເລີຍນີ້. ຄົນຂີ້ພະຍາດ ກິນເບຍກໍບໍ່ໄດ້. ສາມຮອບເປັນຫຍັງ? ໂອເຄ ດຽວໆ ແປັບໜຶ່ງເດີພີ່ນ້ອງ ດຽວຖ່າຍເບິ່ງອີກ. ໄອໂຟນບໍ? ເວລາເອົາເຂົ້າ ສາວ ພີ່ນ້ອງ. ຮ້ອນກະສູເນາະພີ່ນ້ອງ. ໃຫ້ແມ່ດ່າ ເບິ່ງຜູ້ສາວເນາະ ນີ້ກໍຜູ້ສາວຄືກັນ. ເອົາແຫ່ຮອບບ້ານກ່ອນ ເອົາແຫ່ໄປນຳແມ່ສາ ສາວເນາະ ຢ່າປິດໜ້າ ເປີດ ເປີດ ເປີດໃຫ້ໜ້ອຍໜຶ່ງ. ອໍ ຈັ່ງຊັ້ນເນາະ ຄົນເຮົາເກືອບສຸກບາດນີ້ ຮ້ອນກໍຮ້ອນ. ໂດນແລ້ວບໍ່? ນີ້ເນາະພີ່ນ້ອງເນາະ ກ່ອນເພິ່ນຊິເຂົ້າວັດເພິ່ນກໍຊິສົງກ່ອນເນາະ ເພິ່ນຊິສົງໃຫ້ຊອກ ໃຫ້ຊຸມມາເຮັດບຸນເນາະພີ່ນ້ອງເນາະ. ພົມນ້ຳມົນ ປະມານນັ້ນແຫຼະ ແມ່ນບໍ່ລຸງຈັກ? ພົມນ້ຳມົນເນາະ. ເພິ່ນພົມນ້ຳມົນເນາະພີ່ນ້ອງ. ນີ້ ຢູ່ດີມີແຮງເດີ. ເພງລູກສາວຫຼ້າ ເພງລູກສາວຫຼ້າຂ້ອຍເດີ. ລູກສາວຫຼ້າຂ້ອຍກໍຖືກນ້ຳມົນຄືກັນ ຖືກນ້ຳມົນຄືກັນ. ພົມນ້ຳມົນ ໂອ້ຍ ຢູ່ດີ. ບັນຍາກາດເນາະພີ່ນ້ອງ. ມ່ນ ລົດໄຖເຮົາຄ່ອຍນັ້ນເອົາ. ໂອ້ ໃກ້ຜູ້ບ່າວອີກ. ບໍ່ໄດ້ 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 ຄົນງາມ ວິວໄດ້ນັ້ນນີ້ເລີຍ. ມີແຕ່ຄົນງາມໆເນາະ ບ້ານນາຈິກເຮົາ. ບັນຍາກາດອັນນີ້ຫາເບິ່ງຍາກເນາະ ພີ່ນ້ອງເນາະ. ຕອນນີ້ແຫ່ສາມຮອບເນາະ ເຮົາຊິແລ່ນໄປທາງໜ້າເລີຍເດີພີ່ນ້ອງເອີຍ ດຽວກໍບໍ່ທັນ. ນີ້ຄືພາບມຸມສູງເນາະ. ໂອ້ຍ. ບັນຍາກາດແຫ່ຜ້າປ່າ. ຄົນນ້ອຍກໍມານຳ. ຕອນນີ້ຫາກໍໄດ້ສອງຮອບເນາະ ພີ່ນ້ອງເນາະ. ເພື່ອຊິຮອດສາມຮອບສຸກກ່ອນ. ແດດແຮງ ແດດແຮງອີ່ຫຼີ. ໄມ້ ຫັນໄມ້ລູກ. ບັດນີ້ເຮົາຕາມຫຼັງເນາະ ບັດນີ້ ບັນຍາກາດຕອນນີ້ ໂອ້ ຄືຮ້ອນສຸດໆ. ຂໍຖ່າຍເດີ ເຮັດຫຍັງເນາະນີ້? ໂອ້ ຮອດດອກຊຸບແປ້ງເນາະພີ່ນ້ອງ. ເວລາທອດອອກມາແລ້ວມັນຊິເປັນແບບໃດບັດນີ້? ຄືໄກ່ບໍ? ຄ້າຍໆບໍ? ໄກ່ມາເກັດນີ້ບໍ? ນີ້ເນາະ ຂອງກິນເຮົາ ໄປຮ້ອນໆເມື່ອຍໆກໍມາກິນນ້ຳໄດ້ເດ້.